ບໍ່ຄືອັນພາບບັນຍາກາດໃນອັນບ້ານເຮົາ ເມືອງສະໝວຍໃດ໋ ມັນພາບບັນຍາກາດຕິດກັບຊາຍແດນຫວຽດນາມ. ໂອ້ ເປັນໄອເດຍໜຶ່ງເດີທຸກຄົນເດີ. ນີ້ເຫັນບໍ່? ນີ້ ນີ້ລອງ ງ່າຍເນາະ ງ່າຍ. ໂອ້ ໄອເດຍເພິ່ນເຮັດນີ້ງ່າຍ. ໂອ້ ໂອ້ ໂອ້. ເອົາ ສະບາຍດີທຸກຄົນ ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ແລະ ໃຫ້ກຳລັງໃຈນະ. ມື້ນີ້ບ່າວເຕີມກໍຢູ່ທີ່ໝູ່ບ້ານປະຈູເຈີນ ແຂວງສາລະວັນ ເມືອງຕາໂອ້ຍນະທຸກຄົນນະ. ເປັນໂອກາດໜຶ່ງທີ່ເຮົາໄດ້ມາຊົມພາບບັນຍາກາດທີ່ເມືອງຕາໂອ້ຍ. ພາບບັນຍາກາດຂອງໃນເຂດເມືອງຕາໂອ້ຍນີ້ກໍສ່ວນຫຼາຍກໍຈະມີແດດຫຼາຍກວ່າຝົນຕົກໃດ໋. ບໍ່ຄືອັນພາບບັນຍາກາດໃນອັນບ້ານເຮົາ ເມືອງສະໝວຍໃດ໋ ມັນພາບບັນຍາກາດຕິດກັບຊາຍແດນຫວຽດນາມ ກໍເລີຍຝົນຕົກຫຼາຍກວ່າແດດໃດ໋ນີ້. ແຕ່ວ່າຢູ່ນີ້ຫັ້ນນັ້ນ ແດດຫຼາຍກວ່າຝົນຕົກນະ. ອຳນວຍຄວາມສະດວກໃນເຂດນີ້ຫັ້ນນະ ຖ້າສົມມຸດວ່າເຂົາເຈົ້າເຮັດໝັ້ນອີ່ຫຍັງຕ່າງໆນີ້ ເຮັດໝັ້ນນີ້ສະດວກ ແບບວ່າຖ້າຢາກຂາຍແຫ້ງກໍໄດ້. ແຕ່ວ່າບາງຄົນກະເຮັດແຫ້ງ ບາງຄົນກະຂາຍດິບໄດ໋. ບໍ່ຄືອັນເຂດບ້ານເຮົາ ມີແຕ່ຂາຍດິບຕະຫຼອດ ທັງ ຖ້າເຮົາຢາກເຮັດແຫ້ງນີ້ກະເຮັດບໍ່ໄດ້ ເພາະວ່າຝົນຕົກຫຼາຍກວ່າແດດນະທຸກຄົນນະ. ເບິ່ງໝູ່ບ້ານຂອງເຂົາເຈົ້າ ຕາມຫຼັງຄາເຮືອນຂອງເຂົາເຈົ້ານີ້ ເຕັມໄປດ້ວຍຂີ້ຝຸ່ນເລີຍນະທຸກຄົນນະ. ຖ້າສົມມຸດວ່າເຮົາຕາກເຄື່ອງຂອງນີ້ ປາໂທ້ ມັນອັນ ສ່ຳທີ່ເຮົາບໍ່ຕ້ອງຊັກນະ ເພາະວ່າເຮົາຊັກແລ້ວເຮົາຕາກກະ ມີແຕ່ເຮົາຮູ້ສຶກຫອມຊື່ໆ ແຕ່ວ່າຕາມທີ່ເຮົາເບິ່ງນີ້ ເຄື່ອງຂອງກະຍັງເປື້ອນຄືເກົ່ານະ ເພາະວ່າເສັ້ນທາງມັນຂີ້ຝຸ່ນ ແລະ ເຂົ້າມາທາງເຮືອນຂອງຊາວບ້ານ ກໍເລີຍເຮັດໃຫ້ອັນເຄື່ອງຂອງຊາວບ້ານນີ້ກະເຕັມໄປດ້ວຍຂີ້ຝຸ່ນໄດ໋ ແລະ ອາຫານຕ່າງໆ ອີ່ຫຍັງຕ່າງໆ ກະຖ້າສົມມຸດວ່າເຮົາບໍ່ປິດຝາໄວ້ນີ້ກະເຕັມໄປດ້ວຍພະຍາດນະ ຕາມອາຫານເຮົານະ. ຢ່າເດີ ຢ່າເດີ. ໂອ້ ເພິ່ນຮ້າຍເດີທຸກຄົນເດີ. ເຈົ້າໝານີ້ ເພິ່ນຮ້ອງອັນ ຢາກແບບວ່າ ເພິ່ນຄິດວ່າຄົນທີ່ບໍ່ດີໄດ໋. ຢ່າ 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 ບໍ່ຕ້ອງ ບໍ່ຕ້ອງ. ໂອ້ ນີ້ ເຂົາເຈົ້າອັນ ບັນຊວນ ບັນຊວນ ຢ່າຊະ ເຮັດຫຍັງ? ໂອ້ ຮະ? ຕັກໝາກພິກ ຕັກໝາກພິກ. ໂອ້ ໄດ້ຫຼາຍບໍ່? ໄດ້ຫຼາຍບໍ່ໝາກພິກຫັ້ນ? ບໍ່. ກິນ ສ່ຳມາ ສ່ຳມາພໍກິນເນາະ. ພໍກິນ. ໂອ້ ແມ່ຕັກ. ໝາກພິກອັນຊື້ຕາມຕະຫຼາດບໍ່ ຫຼືວ່າໝາກພິກທີ່ເຮົາປູກເອງ? ປູກເອງ. ໂອ້ ຄັກຂະໜາດໃດ໋ ໝາກພິກປູກນີ້ ບໍ່ຄືໝາກພິກທີ່ເຮົາຊື້ຕາມຕະຫຼາດເດ້ທຸກຄົນ. ບໍ່ໄດ້ຫຼາຍ. ໄດ້ໃສ່ປຸ໋ຍຕິ ຫຼືວ່າບໍ່ໃສ່ປຸ໋ຍໂຕນີ້? ບໍ່ ບໍ່ໃສ່ປຸ໋ຍ. ເປັນທຳມະຊາດເລີຍເນາະ. ອ້າວ ທຸກຄົນ ມີແຕ່ ນີ້ໄດ໋ ຂໍ້ດີໃນເຂດຊົນນະບົດນີ້ ອັນ ສ່ວນເຂົາເຈົ້າຈະບໍ່ອັນ ເວລາເຂົາເຈົ້າປູກອີ່ຫຍັງຕ່າງໆ ເຂົາເຈົ້າຈະບໍ່ອັນນັ້ນ ມັກຈະໃສ່ປຸ໋ຍນະທຸກຄົນ ຈະເປັນ ຄັນໃສ່ປຸ໋ຍນີ້ກໍງາມນີ້ ຄືສວນແມ່ນີ້ກໍບໍ່ມີປຸ໋ຍນີ້ ປູກກໍໝາກສາລີເບິ່ງນີ້ ກໍຍັງງາມເນາະ. ມັນຍັງງາມ ບໍ່ມີປະສົມອີ່ຫຍັງອີ່ຫຍັງນີ້ ມີແຕ່ປຸ໋ຍທຳມະຊາດເທົ່ານັ້ນເນາະ. ປຸ໋ຍທຳມະຊາດມີແຕ່ຫົດນ້ຳນີ້ ປູກນີ້ຫົດນ້ຳນີ້ ເບິ່ງນີ້ ຢູ່ນີ້ເນາະ. ເບິ່ງ ໂອ້ ທຸກຄົນນີ້ ສວນສາລີຂອງແມ່ເພິ່ນນະ. ສວນສາລີ ສວນສາລີນີ້ ແມ່ເຖົ້າໆ ກໍຍັງງາມເລີຍ ບໍ່ໄດ້ໃສ່ປຸ໋ຍຕິເນາະ. ບໍ່ມີ ບໍ່ມີປຸ໋ຍ. ໂອ້ ປຸ໋ຍຢູ່ໃສຢາກໄປຫາ. ແມ່ກໍບໍ່ເຄີຍ ບໍ່ ອັນນັ້ນ ເຮົາໃສ່ປຸ໋ຍນີ້ ອັນນີ້ ນີ້ແມ່ ເຮົາໃສ່ປຸ໋ຍກໍເຮົາຢາກໄດ້ໃຫ້ມັນງາມ ແຕ່ງາມແລ້ວກໍບໍ່ຈຳເປັນຕ້ອງໃສ່ປຸ໋ຍກໍໄດ້ ງາມ. ແຮງຫຼາຍ ອັນນັ້ນນະ ອັນນັ້ນເຄື່ອງຂອງທີ່ອັນ ໝາກອີ່ຫຍັງຕ່າງໆ ຖ້າມັນກິນປຸ໋ຍນີ້ ມັນບອກ ມັນ ຂໍ້ດີມັນຫຼຸດໜ້ອຍລົງນະ. ຖ້າສົມມຸດວ່າເຮົາບໍ່ຕ້ອງໃສ່ປຸ໋ຍ ເອົາປຸ໋ຍຕາມທຳມະຊາດນີ້ ຂໍ້ດີຫັ້ນ ຄຸນປະໂຫຍດຫຼາຍຢ່າງ. ອໍ ຫຼາຍຢ່າງ. ໂອ້ ຕາກເຂົ້າເນາະ ອິນຕຽງ ອິນກລໍຫະ. ໂອ້ ເອມາ ເອມາຕາມໝູນດອກ ເຕັນ ເຕັນໄດ້ ເຕັນໄດ້. ໂອ້ ເຂົາເຈົ້າຕາກເຂົ້າເດ້ທຸກຄົນເດ້. ຕາກເຂົ້າ ບັນຍາກາດນີ້ ໂອ້ຍ ແດດເດ້ທຸກຄົນເດ້. ບໍ່ຄືອັນເຂດຂອງບ່າວເຕີມນີ້ ປາໂທ້ ຊ່ວງນີ້ກໍຍັງຝົນຕົກໄດ໋. ຢູ່ອັນເຂດຂອງເຂົາເຈົ້ານີ້ ປາໂທ້ ແດດຕະຫຼອດເລີຍ. ລະບົນ ລະບົນບໍ່ຕະໂນເລີ ລະບົນບໍ່ໄດ໋ ລະບົນບໍ່ເລີ. ຄັກຂະໜາດເລີຍເນາະ. Lĕ mă ƀon trŏ kơ mă đa. Mă. Ƀon anei lĕ 30 sọp ƀon. Msĕ sọp ƀon. ນີ້ ເພາະວ່າບັນຍາກາດ Bánh xôi nhá dạ. Mă ta. ໂອ້ ເລືອກເຂົ້າເນາະ ເອົາເຮຍ. ໂອ້ ໂອ້ ແປະຕໍ. Ruai sro te chu lơ mă ruai krai. ໂອ້ ແປະຕາຍເກ. ໂອ້ ວິທີ ວ່າໂຕລະໂລ. ໂອ້ ວິທີເພິ່ນເກັບເຂົ້າເດ້ທຸກຄົນເອີຍ. ໂຕມັນເຮຍເພິ່ນນະ ນີ້ ເຫັນບໍ່? ນີ້ ຄັກຂະໜາດເລີຍເດ້ນີ້ ເປັນໄອເດຍໜຶ່ງເດ້ທຸກຄົນ. ຖ້າເຮົາເລືອກເກັບແບບນີ້ມັນຍາກນະ ມັນຊ້າ. ເພິ່ນກໍເລີຍເອົາອັນຜ້າອີ່ຫຍັງນີ້ ຜ້າແລ່ນໆນີ້ນະ ມັນສາມາດຈັບອັນນີ້ນະ ຈັບເຂົ້ານີ້ໄດ້. ນີ້ເຫັນບໍ່? ໂອ້ ເປັນໄອເດຍໜຶ່ງເດີທຸກຄົນເດີ. ນີ້ເຫັນບໍ່? ໂອ້ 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 Bánh xôi nhá mă. Mă ta. ກະອ້ອຍ ເຫັດອ້ອຍ ເຫັດອ້ອຍເນາະ. ໃຫ້ລູກກິນອ້ອຍ. ບໍ່ແມ່ນລູກໄດ້ ຫຼານ. ຫຼານບໍ່? ຂໍໂທດ ຂໍໂທດເດີ. ເຂົາໄປໃສ? ເຂົາໄປສວນໝົດບໍ່? ໄປສວນ. ໄປຫຼົກມັນ ໄປຫຼົກມັນ. ເທົ່າໃດເຂົາຊື້ມັນຢູ່ນີ້? ບໍ່ຮູ້ວ່າເຂົາເທົ່າ ບໍ່ໄປນຳ. ຮອດວັນພັນປາຍເນາະ. ສະດວກຢູ່ນີ້ ເຮັດມັນແຫ້ງມັນດິບກໍໄດ້ເນາະ. ເພາະວ່າອັນມີແດດຫຼາຍ. ບໍ່ຄືແຄ່ສະໝວຍນີ້ ໂອ້ ມັນແຫ້ງເຮັດບໍ່ໄດ້. ບໍ່ໄດ້ ສະໝວຍກໍຝົນຕົກ. ຢູ່ນີ້ຫັ້ນແດດຕະຫຼອດເລີຍ. ແດດຕະຫຼອດ. ອາກາດດີ. ໂອເຄ ຢູ່ນີ້ຫັ້ນອາກາດດີເດ້ທຸກຄົນເດີ. ເວລາເຂົາຂາຍມັນນີ້ຫັ້ນ ຢາກໄດ້ມັນແຫ້ງກໍໄດ້ ເຮັດມັນດິບກໍໄດ້ນະ ເພາະວ່າອຳນວຍຄວາມສະດວກກັບອັນພາບອາກາດນີ້ນະທຸກຄົນ. ບໍ່ຄືຢູ່ເຂດຂອງບ່າວຕຳເອງ ຫຼືວ່າອັນຢູ່ເຂດສະໝວຍນີ້ ໂອ້ ມີແຕ່ຂາຍດິບຕະຫຼອດເລີຍມັນນີ້ນະ. ແລະຊ່ວງນີ້ກໍຍັງຝົນຕົກເດ້ ບາງມື້ກໍຝົນຕົກ ກໍມື້ວານມື້ຊືນກໍຝົນຕົກຫັ້ນນະ ຢູ່ສະໝວຍເດ້. ບໍ່ຄືຢູ່ນີ້ຫັ້ນ ເບິ່ງໃນອັນຫຼັງຄາເຮືອນນີ້ເຕັມໄປດ້ວຍຂີ້ຝຸ່ນເລີຍຫັ້ນນະ. ໂອ້ ໝາກຂາມນີ້ດົກອີ່ຫຼີນະທຸກຄົນເອີຍ. ໝາກຂາມຫວານບໍ່? ໂອ້ ບັນຊວນ ໂອ້ ສຳບາຍດີ ສຳບາຍດີ ບັນຊວນ. ເພິ່ນຫັ້ນບໍ່ຮູ້ນະ ເພິ່ນບໍ່ໄດ້ຍິນ ຢ້ານວ່າຫູໜວກນະທຸກຄົນເອີຍ. ໂອ້ ປາເທີ ຢູ່ກາງບ້ານນີ້ເຕັມໄປດ້ວຍໝາກພ້າວເດ້ທຸກຄົນເອີຍ. ບັນຍາກາດອັນປະມານ 10 ໂມງນີ້ 10 11 ໂມງນີ້ ຊາວບ້ານເຂົາເຈົ້າໄປໄຮ່ໄປສວນໝົດນະທຸກຄົນ. ປະມານ 12 ໂມງກໍບາງຄົນກໍກັບພັກຜ່ອນນະ ແຕ່ບັນຍາກາດຊ່ຳນີ້ກໍພໍດີເໝາະ ຊາວບ້ານຍັງຢູ່ໃນສວນນະ. ສ່ວນຫຼາຍຢູ່ນີ້ເຂົາເຈົ້າເຮັດສວນມັນກັບອັນເຮັດນາເດ້. ເຂົ້ານີ້ເຂົາເຈົ້າເຮັດນາ ບໍ່ມີໄຮ່ໃດ໋. ແຕ່ວ່າອັນນັ້ນ ສວນນີ້ເຂົາເຈົ້າເຮັດປູກມັນ ເພາະວ່າມັນນີ້ລະກະລາຄາຄ່ອນຂ້າງດີຢູ່ໃນນີ້ນະ. ບໍ່ຄືຢູ່ບ້ານເຮົາ ບ້ານເຮົານີ້ຫັ້ນ ຢູ່ນີ້ກໍຍັງ 900 ລາຄາມັນຕົ້ນ. ຢູ່ນີ້ເຫັນພັນປາຍ 1,500 ບໍ່ ຍັງອັນນັ້ນເຫັນເຂົາເຈົ້າອັນຂຽນປ້າຍຢູ່ຕາມຮ້ານມັນ. ໂອ້ໂຫ ນີ້ ເຂົາເຈົ້າຕີດິນບລັອກໄວ້ ຢາກເຮັດເຮືອນໃໝ່ໃດ໋. ນີ້ກໍເປັນເຮັດເອງ ບໍ່ຕ້ອງເສຍເງິນຊື້ແບບວ່າຂອງເຂົາ ເຮັດເອງນີ້ກໍປະຢັດງົບນະ ເພາະວ່າສະດວກສະບາຍ ບໍ່ມີອັນສາຍຫຍັງຕ່າງໆ ມັນສະດວກສະບາຍຢູ່ນີ້ນະ ເພາະວ່າມັນໃກ້ໆອັນເສັ້ນທາງນະ ແລະອັນບ່ອນທີ່ເຂົາເຈົ້າຂາຍເຄື່ອງແບບນີ້ຫັ້ນກໍໃກ້ນະທຸກຄົນນະ ບໍ່ຄືບ້ານເຮົາ. ບັນຊວນ ໂອ້ ບໍ່ໄດ້ໄປໄຮ່ໄປສວນບໍ່? ເມືອແຕ່ສວນແລ້ວ. ເຮັດສວນມັນບໍ່? ເຮັດສວນມັນ. ລົກມັນເນາະ. ລົກມັນ. ລາຄາມັນນະເທົ່າໃດດຽວນີ້ ຢູ່ນີ້? ລາຄາມັນນີ້ 1050 ກີບ. 1050 ກີບ. ໂອ້ ບໍ່ເຖິງ 1100 ເນາະ. ບໍ່ເຖິງ. ໂອ້ ໂອ້ ໄດ້ມັນປີນີ້ເທົ່າໃດ? ປະມານກະຈັກໂຕນໄດ້ປີນີ້ມັນ? ໂອ້ 20 ປາຍພຸ້ນນະ. 20 ປາຍໂຕນເນາະ. ໂອ້ ພໍດີ 20 ປາຍລ້ານໄດ໋ ບໍ່ທຳມະດາໄດ໋. ໂອ້ ຫັກບໍ່? ຫັກບໍ່? ຫັກ. ຢາກຈອດໃໝ່ເນາະ. ໂອ້ ຂອງແທ້ໄດ໋ນີ້ ດ້າມກະເປັນດ້າມເຫຼັກໝົດເນາະ. ບ້ານອີ່ຫຍັງນີ້? ບ້ານປະຈູເຈີນ. ປະຈູເຈີນ. ໂດຍ. ໃນໝູ່ບ້ານນີ້ມີຈັກຫຼັງຄາເຮືອນທັງໝົດ? 32. 32 ເນາະ. ໂອ້ ບັນຍາກາດອັນສະດວກສະບາຍເນາະ. ແຕ່ວ່າບໍ່ມີ ມີບໍ່ຝົນຕົກຢູ່ນີ້? ບໍ່ມີ. ໂອ້ ແດດຕະຫຼອດເລີຍເນາະ. ອັນນັ້ນ ສ່ວນຫຼາຍນີ້ຂາຍມັນດິບບໍ່ ຫຼືວ່າຂາຍມັນແຫ້ງ? ຂາຍມັນດິບແຫຼະ. ແຫ້ງເທົ່າໃດກໍຊື້ແຫ້ງ ມັນແຫ້ງຢູ່ນີ້? ໂລ 3000. ໂລ 3000. ແຕ່ອັນ ຄິດໄລ່ແລ້ວບໍ່ ອັນນັ້ນ ຖ້າສົມມຸດວ່າເຮົາຂາຍດິບກັບຂາຍແຫ້ງ ໂຕໃດອັນດີກວ່າ? ອໍ ກໍດີກວ່າຂາຍອັນນັ້ນດິບຫັ້ນແຫຼະ ດີກວ່າ. ເພາະວ່າດິບມັນບໍ່ເສຍແຮງຫຼາຍເນາະ. ຖ້າເຮັດມັນແຫ້ງນີ້ ເຮົາຕ້ອງຮັກສາໃຫ້ມັນຕາກອີ່ຫຍັງອີກເນາະ. ເອົາ ຄັກຂະໜາດບັນຍາກາດໄດ໋. ນີ້ກໍຈະເປັນໂຮງງານສີເຂົ້າໃນເຂດຊົນນະບົດນະ ເປັນການແກ້ໄຂ ເພາະວ່າເຂດຊົນນະບົດນີ້ ອັນເຂົ້າມັນບໍ່ຫຼາຍຄືເຂດອັນນັ້ນໃນເມືອງໃດ ກໍເລີຍເຂົາເຈົ້າອັນຊື້ໂຮງສີນ້ອຍນີ້ນະ. ລາຄາກໍປະມານ 4-5 ລ້ານນີ້ແຫຼະທຸກຄົນ. ບໍ່ຄືອັນເຂດໃນເມືອງຫັ້ນ ເຂົາເຈົ້າເຮັດໂຮງສີໃຫຍ່ເລີຍນະ ເພາະວ່າເຂົ້າຂອງເຂົາເຈົ້າຫັ້ນນັ້ນ ບາງຄອບຄົວກໍໄດ້ອັນ 100 ສອບກໍມີນະ. ໃນເຂດຊົນນະບົດນີ້ຫັ້ນ ກໍຫຼາຍສຸດກໍປະມານ 30 ສອບນັ້ນເທົ່ານັ້ນໃດ໋ ບໍ່ຄືອັນເຂດໃນເມືອງໃດ໋. ໃນເວລາເຂົາເຈົ້າອັນໝົດເຂົ້າຫັ້ນ ເຂົາເຈົ້າກໍຕ້ອງໄປຫາທຳງານອີກ ແບບນັ້ນນະທຸກຄົນນະ. ໝາກພ້າວນີ້ດົກຂະໜາດເລີຍ. ໂອ້ ເຂົາເຈົ້າເຮັດຄັນໄດຂຶ້ນເກັບໝາກພ້າວນີ້ລະທຸກຄົນ. ໂອ້ ເຂົາເຈົ້າຫັ້ນຕອກເປັນຄັນເປັນຄັນໄດ໋ນີ້. ໂອ້ ສະດວກສະບາຍ ຖ້າເວລາເຮົາຂຶ້ນນີ້ນະ. ນີ້ ປາດໂທ້ ໂອ້ໂຫ ນີ້ນະ. ໂອ້ຍ ໄປຂຶ້ນຮອດພຸ້ນເລີຍ. ນີ້ເປັນໄອເດຍໜຶ່ງນະ ເວລາເຮົາໄປເກັບໝາກພ້າວນີ້ ສະດວກສະບາຍເດ້. ນີ້ກໍຈະເປັນຕະປູເດ້ ເຂົາເອົານະທຸກຄົນນະ. ໂອ້ ນີ້ ແຕ່ວ່າຖ້າລົ້ມຕົວນີ້ຫັ້ນຖືກເຮືອນ ມັນທັບເຮືອນເລີຍເດ້. ນີ້ເປັນສູງໆຫັ້ນ ເຮືອນນີ້ກໍບໍ່ເຫຼືອນະ ຖ້າມັນລົ້ມຕົວນີ້ໄດ໋. ໝາກພ້າວນີ້ດົກ. ໂອ້ ເບິ່ງ ບາງກົກກໍບໍ່ມີແລ້ວ ອັນນີ້ປາຍຂອງມັນຕາຍໝົດແລ້ວນະທຸກຄົນ ບາງກົກໄດ໋. ລອງເບິ່ງ ໄດ້ບໍ່? ເອົາບໍ່? ເອົາບໍ່? ເອົາກັນບໍ່? ເບິ່ງອັນບ່າວຄົມຂຶ້ນນັ້ນເກັບໝາກພ້າວກ່ອນ. ໂອ້ ນີ້ລອງ ງ່າຍເນາະ. ງ່າຍ. ໂອ້ ໄອເດຍເພິ່ນເຮັດນີ້ງ່າຍ. ໂອ້ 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 ເຂົາເຈົ້າຕອກຈົນຮອດປາຍເພິ່ນເລີຍເນາະ. ໂອ້ ແຕ່ວ່າເຮົາຈັບເຮົາຕ້ອງລະວັງທຸກຄົນ. ແມ່ນຢູ່ ມັນງ່າຍ ແຕ່ວ່າ ເພາະວ່ານ້ຳໜັກເຮົາມັນ 50 ໂລ 60 ໂລ. ໂອ້ ແນວນັ້ນເນາະ. ຈົນຮອດພຸ້ນ. ໂອ້ ນີ້ ໂອ້ ໂອ້ໂຫ ນີ້ປະມານນີ້ແຫຼະ. ກະຢ່າແຫຼະ ລົງ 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 ລົງ. ນີ້ ຄັກອີ່ຫຼີໃດ໋. ຖ້າຜູ້ໃດອັນບໍ່ກ້າຂຶ້ນກົກໝາກພ້າວກໍເຮັດແບບນີ້ແຫຼະທຸກຄົນເອີຍ. ຖ້າຢາກກິນໝາກພ້າວນີ້ ຖ້າບໍ່ກ້າຂຶ້ນນີ້ກໍເອົາໄມ້ແບບນີ້ແຫຼະ ເອົາຕະປູມາຕອກໃສ່ແບບນີ້ແຫຼະ. ມັນເປັນໄອເດຍໜຶ່ງໃດ໋ ທີ່ເຮົາໄດ້ບົດຮຽນຈາກເຂົາເຈົ້ານະ. ນີ້ ເຖິງມັນວ່າກົກໝາກພ້າວສູງ ແຕ່ວ່າເຮົາກໍບໍ່ຢ້ານເດ້ ກ້າຄືກັນເດ້ ເຮົາຂຶ້ນແບບນີ້ເນາະ. ເປັນຄອບຄົວເສດຖີໃນຊົນນະບົດໃດ ຫຼືວ່າໃນໝູ່ບ້ານນີ້ເລີຍນະທຸກຄົນ. ຈະເປັນສັນເຄິງ. ໂອ້ ເປັນເຮືອນຫຼັງໃຫຍ່ງາມ. ມາຈາກບໍ່? ແມ່ນປຶນ. ປຶນ. ປຶນ. ໄອ້ລະໄປລາວລະ. ມັນປຶນ ຫຼືວ່າໝາກຂາມເນາະ. ແມ່ນ. ພາສາ ພາສາເຮົາເອີ້ນວ່າປິລ ປຶລ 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 ພາສາກະໂດເອີ້ນວ່າປິລ ຕ່າງໆໜ້ອຍໜຶ່ງ ແຕ່ພາສາເອີ້ນວ່າມະຂາມ ມະຂາມຫວານບໍ່? ສົ້ມ ສົ້ມ ແມ່ນ ຢາກກິນສົ້ມມັນແຫຼະ ເມືອແຕ່ສວນ ເມືອລົກມັນ ເມືອແຕ່ສວນລົກມັນ ແມ່ນ ອຶກປົງ ລົກອັນ ລົກຜູ້ດຽວບໍ່ ຫຼືວ່າມີໝູ່ມາລົກຊ່ອຍ? ລູກຂ້ອຍສອງຄົນ ລູກຊາຍ ອັນນັ້ນນະ ຂາຍໂລເທົ່າໃດລະມັນຢູ່ນີ້? 1050 1050 ໄປຂາຍ 1130 ກີບ 1130 ກີບ ໄປຂາຍຢູ່ຮ້ານບໍ່ ຫຼືວ່າເຂົາເຈົ້າໄປເອົາຢູ່ນີ້? ໄປຂາຍຢູ່ຮ້ານນີ້ ຢູ່ລະຫວ່າງ ເຮົາໄປຂາຍເອງເນາະ ໂດຍ ຢູ່ນີ້ຫັ້ນມີອັນ ເຂົາເຈົ້າຊື້ລົດຊິງ ແມ່ນ ລົດໄຖຊິງເນາະ ລົດຊິງອັນ 1130 ລົດຕຸກໆ ລົດຕຸກ 1130 130 ແມ່ນ ລົດຊິງກັບລົດຕຸກໆຄືກັນ ຕ່າງກັນເດ້ ລົດຊິງ 1300 ຖ້າ 30 ຖ້າເຮົາໄປຂາຍລົດຊິງຫັ້ນ 1330 ແມ່ນ ໂອ້ ຖ້າຕຸກໆຫັ້ນ 1130 1130 ໂອ້ ມີຫຼຸດຂະໜາຍເນາະ ຫຼຸດຫຼາຍເນາະ ແມ່ນ ລາຄານີ້ຕ່າງກັນເດ້ ເຂົາເອົາເດ້ ລົດຊິງຫັ້ນແກ່ຫຼາຍກະເຂົາຊື້ແພງ ແມ່ນ ລົດຕຸກໆ ອັນລົດຕຸກໆນີ້ແກ່ນ້ອຍ ອັນເຂົາຊື້ຫັ້ນບໍ່ແພງປານໃດເນາະ ແມ່ນ ຫຼຸດອັນ 200 ເລີຍນະທຸກຄົນເອີຍ ຄັກໄດ໋ ບັນຍາກາດຢູ່ນີ້ມັນແດດຕະຫຼອດເນາະ ແມ່ນ ບໍ່ຄືບ້ານເຮົາ ບ້ານເຮົານີ້ຝົນຕົກຕະຫຼອດເລີຍ ຊ່ວງນີ້ແຮງອັນນັ້ນ ໃກ້ຈະເຖິງບຸນກຸດນີ້ ໂອ້ຍ ຝົນຕະຫຼອດເລີຍ ສະໝວຍ ສະໝວຍ ແມ່ນ ແມ່ນ ໂອ້ຍ ທາງສະໝວຍຝົນຕົກແລ້ວ ໂອ້ ທຸກຄົນ ເຮືອນນີ້ເປັນເຮືອນຫຼັງໃຫຍ່ໄດ໋ ແຕ່ຖ້າເອົາໄດ້ຍິນຊາວບ້ານເພິ່ນບອກວ່າ ເປັນເຮືອນຂາຍມັນຕົ້ນເດ້ທຸກຄົນ ຄອບຄົວນີ້ເຮັດມັນຕົ້ນຫັ້ນປີໜຶ່ງອັນ 200 ລ້ານພຸ້ນໃດ໋ ແຮງງານທີ່ເຂົາເຈົ້າເຮັດມີແຕ່ສາມຄົນນະທຸກຄົນ ທີ່ຕາມທີ່ເຮົາໄດ້ຍິນຊາວບ້ານເພິ່ນເວົ້າ ແຕ່ວ່າເພິ່ນເຮັດມັນຕົ້ນນີ້ 9 ປີພຸ້ນນະທຸກຄົນ ປາໂທ້ ຄົນດຸຄົນໝັ່ນຂະໜາດເລີຍນະ ເຮືອນນີ້ກໍເປັນເຮືອນຫຼັງໃຫຍ່ ຈັກເທົ່າໃດນະ ຄວາມກວ້າງຄວາມຍາວນະ ໂອ້ຍ ຍາກອີ່ຫຼີເດ້ທີ່ເຮົາເຫັນແບບນີ້ໄດ໋ທຸກຄົນ ໝົດໝູ່ບ້ານອັນນີ້ກໍມີແຕ່ເຮືອນຫຼັງນີ້ແຫຼະທຸກຄົນ ເພິ່ນເຮັດມັນອັນປີໜຶ່ງກໍ ເພິ່ນວ່າກໍປະມານ 200 ລ້ານພຸ້ນນະ ຢູ່ນີ້ໄດ໋ ເພິ່ນເຮັດນີ້ ແຕ່ແຮງງານທີ່ເຮັດນີ້ກໍປະມານສາມຄົນ ກັບລູກຊາຍສອງຄົນນະ ປາໂທ້ ເຂົາຈັກການເຂົາໄດ້ແຮງງານມາແຕ່ໃສເລີຍ ແບບນີ້ນະ ໂອ້ ແຂງແຮງຂະໜາດເລີຍ ເພິ່ນວ່າຄົນອື່ນນີ້ເຮັດອັນຢ່າງອື່ນ ແຕ່ເພິ່ນມີແຕ່ເຮັດມັນກັບເຮັດນາເລີຍ ຢາກກິນເຂົ້າກໍເຮັດນາ ຢາກໄດ້ເງິນກໍເຮັດມັນນັ້ນທຸກຄົນນະ ນີ້ແຫຼະ ກະມາເບິ່ງມາຊົມວິຖີຊີວິດຂອງຊາວບ້ານໃນເຂດຊົນນະບົດ ຫຼືວ່າບ້ານປາຈູເຈີນ ເມືອງໂຕຍ ແຂວງສາລະວັນນະ. ໝູ່ບ້ານນີ້ກໍຈະເປັນໝູ່ບ້ານເຜົ່າກະຕ່າງນະທຸກຄົນ ແລະ ອັນຈະເປັນໝູ່ບ້ານທີ່ເຊື່ອຖືຜີມາສືບທອດຕັ້ງແຕ່ສະໄໝປູ່ຍ່າຕາຍາຍເຮົາເອງນະ. ແລະ ໃນການດຳເນີນຊີວິດຂອງເຂົາເຈົ້າ ເຂົາເຈົ້າສ່ວນຫຼາຍເຂົາເຈົ້າຈະເຮັດມັນ ເຮັດສວນມັນ ແລະ ເຮັດນາ ໄຮ່ຈະບໍ່ມີໃດ໋ ຢູ່ໃນເຂດນີ້ໄດ໋ທຸກຄົນນະ. ແລະ ນ້ຳອາບນ້ຳໃຊ້ຂອງເຂົາເຈົ້າກໍ ເຂົາເຈົ້າຈະໃຊ້ອັນຈະເປັນນ້ຳບາດານ ຫຼືວ່ານ້ຳໂປມທີ່ເຂົາເຈົ້າເຈາະເປັນສ່ວນຕົວນະ ກໍຈະມີອັນ ຈະມີນ້ຳຫ້ວຍ ນ້ຳຫ້ວຍໃຫຍ່ຫັ້ນນະທຸກຄົນ ພາກເບື້ອງນັ້ນ ແຕ່ວ່າເຂົາເຈົ້າມີເງິນ ເຂົາເຈົ້າເຈາະຕ່າງຫາກອີກນະ ຈະເປັນນ້ຳທີ່ເຂົາເຈົ້າຢາກເອົາເຂົ້າເປັນຈົນຮອດເຮືອນຄົວເລີຍນະ. ເອົາ ສຳລັບຄລິບວິດີໂອນີ້ກະບ່າວເຕີມຢາກຝາກໃຫ້ພີ່ນ້ອງກະສ່ຳນີ້ແຫຼະ ມີແຕ່ຢ່າລືມໃຫ້ພີ່ນ້ອງກະຕິດຕາມເບິ່ງ ໄປຕິດຕາມຊົມບ່າວເຕີມ EP ຕໍ່ໄປເດີ. ລາກ່ອນ ໄວ້ເຈີກັນໃໝ່ຄລິບໜ້າ ບາຍບາຍ.